ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ໃນມື້ນີ້ ພວກເຮົາຈະມານຳສະເໜີຄວາມຮູ້ກ່ຽວກັບພາລະບົດບາດ ແລະ ໜ້າທີ່ຫຼັກຂອງກະຊວງການເງິນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກະຊວງການເງິນຖືເປັນກົງຈັກບໍລິຫານລັດທີ່ສຳຄັນ, ເປັນເສນາທິການໃຫ້ແກ່ລັດຖະບານໃນການຄຸ້ມຄອງເສດຖະກິດມະຫາພາກ, ຮັບປະກັນສະຖຽນລະພາບທາງດ້ານການເງິນ ແລະ ການພັດທະນາເສດຖະກິດສັງຄົມຂອງຊາດຢ່າງຍັ່ງຍືນ. ພາລະບົດບາດ ແລະ ໜ້າທີ່ຫຼັກຂອງກະຊວງການເງິນສາມາດສະຫຼຸບໄດ້ດັ່ງນີ້. ໜຶ່ງ, ການຄຸ້ມຄອງງົບປະມານແຫ່ງລັດ. ໜ້າທີ່ໃຈກາງທີ່ສຸດຂອງກະຊວງການເງິນແມ່ນການສ້າງແຜນງົບປະມານປະຈຳປີຂອງປະເທດ. ຂະບວນການນີ້ລວມທັງການປະເມີນລາຍຮັບທີ່ຈະເຂົ້າມາ ແລະ ການວາງແຜນການຈັດສັນລາຍຈ່າຍໃຫ້ແກ່ບັນດາກະຊວງ, ອົງການ ແລະ ທ້ອງຖິ່ນຕ່າງໆ ເພື່ອໃຫ້ການດຳເນີນງານຂອງລັດຖະບານເປັນໄປຢ່າງມີປະສິດທິພາບ. ຫຼັງຈາກແຜນງົບປະມານໄດ້ຮັບການຮັບຮອງຈາກສະພາແຫ່ງຊາດແລ້ວ, ກະຊວງການເງິນກໍຈະຕິດຕາມ, ກວດກາການຈັດຕັ້ງປະຕິບັດໃຫ້ເປັນໄປຕາມແຜນທີ່ວາງໄວ້. ສອງ, ການຈັດເກັບລາຍຮັບເຂົ້າງົບປະມານ. ເພື່ອໃຫ້ລັດຖະບານມີເງິນທຶນໃນການພັດທະນາປະເທດ, ກະຊວງການເງິນມີໜ້າທີ່ຮັບຜິດຊອບໃນການເກັບລາຍຮັບຕ່າງໆເຂົ້າຄັງເງິນແຫ່ງຊາດ. ແຫຼ່ງລາຍຮັບຫຼັກປະກອບມີ ສ່ວຍສາອາກອນ ເຊັ່ນ ອາກອນກຳໄລ, ອາກອນລາຍໄດ້, ອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້ຕ່າງໆ ໂດຍຜ່ານກົມສ່ວຍສາອາກອນ, ພາສີ ເຊັ່ນ ພາສີຂາເຂົ້າ ແລະ ຂາອອກຂອງສິນຄ້າຕ່າງໆ ໂດຍຜ່ານກົມພາສີ. ເປົ້າໝາຍສຳຄັນຄືການເກັບລາຍຮັບໃຫ້ໄດ້ຄົບຖ້ວນ, ທັນເວລາ ແລະ ຖືກຕ້ອງຕາມລະບຽບກົດໝາຍ. ສາມ, ການຄຸ້ມຄອງຄັງເງິນແຫ່ງຊາດ ແລະ ລາຍຈ່າຍຂອງລັດ. ກະຊວງການເງິນເຮັດໜ້າທີ່ຄຸ້ມຄອງບັນຊີເງິນຝາກຂອງລັດຖະບານ, ຮັບປະກັນການຊຳລະສະສາງລາຍຈ່າຍຕ່າງໆ ເຊັ່ນ ເງິນເດືອນພະນັກງານ, ເງິນລົງທຶນໃນໂຄງການພື້ນຖານໂຄງລ່າງ ແລະ ການໃຊ້ຈ່າຍອື່ນໆຂອງລັດ. ການຄຸ້ມຄອງກະແສເງິນສົດຂອງປະເທດໃຫ້ມີສະພາບຄ່ອງແມ່ນໜ້າທີ່ທີ່ສຳຄັນ ເພື່ອບໍ່ໃຫ້ການດຳເນີນງານຂອງລັດຖະບານຢຸດສະງັກ. ສີ່, ການຄຸ້ມຄອງໜີ້ສິນສາທາລະນະ. ໃນເວລາທີ່ລາຍຮັບບໍ່ພຽງພໍກັບລາຍຈ່າຍ, ລັດຖະບານອາດຈຳເປັນຕ້ອງມີການກູ້ຢືມ. ກະຊວງການເງິນມີໜ້າທີ່ໃນການວາງແຜນ ແລະ ຄຸ້ມຄອງການກູ້ຢືມທັງພາຍໃນ ແລະ ຕ່າງປະເທດ, ພ້ອມທັງວາງແຜນການຊຳລະໜີ້ສິນເຫຼົ່ານັ້ນຄືນ. ເປົ້າໝາຍແມ່ນເພື່ອລະດົມທຶນມາພັດທະນາປະເທດ ໂດຍຮັກສາລະດັບໜີ້ສິນໃຫ້ຢູ່ໃນເກນທີ່ຍືນຍົງ ແລະ ບໍ່ສ້າງຄວາມສ່ຽງຕໍ່ເສດຖະກິດໃນໄລຍະຍາວ. ຫ້າ, ການຄຸ້ມຄອງຊັບສິນຂອງລັດ. ກະຊວງການເງິນມີໜ້າທີ່ຂຶ້ນບັນຊີ, ຕີລາຄາ ແລະ ຄຸ້ມຄອງຊັບສິນທັງໝົດທີ່ເປັນຂອງລັດ ເຊັ່ນ ທີ່ດິນ, ອາຄານສິ່ງປຸກສ້າງ, ພາຫະນະ ແລະ ການລົງທຶນຂອງລັດໃນລັດວິສາຫະກິດຕ່າງໆ. ການຄຸ້ມຄອງທີ່ມີປະສິດທິພາບຈະຊ່ວຍໃຫ້ຊັບສິນຂອງລັດຖືກນຳໃຊ້ໃຫ້ເກີດປະໂຫຍດສູງສຸດ. ຫົກ, ການສ້າງ ແລະ ປັບປຸງນະໂຍບາຍ ແລະ ນິຕິກຳ. ສະຫຼຸບແລ້ວ, ກະຊວງການເງິນມີພາລະບົດບາດທີ່ກວ້າງຂວາງ ແລະ ໜັກໜ່ວງ, ເປັນກົນໄກຫຼັກໃນການຂັບເຄື່ອນເສດຖະກິດຂອງຊາດ. ຄວາມສຳເລັດໃນການປະຕິບັດໜ້າທີ່ຂອງກະຊວງການເງິນຈະສົ່ງຜົນໂດຍກົງຕໍ່ສະຖຽນລະພາບທາງດ້ານເສດຖະກິດການເງິນ, ຄວາມເຊື່ອໝັ້ນຂອງນັກລົງທຶນ, ການພັດທະນາປະເທດຊາດ ແລະ ຊີວິດການເປັນຢູ່ຂອງປະຊາຊົນລາວທຸກຖ້ວນໜ້າ.